ຄວາມຂັດແຍ່ງກັນເລື່ອງໄຮ່ເລື່ອງນາ ເລື່ອງດິນທາງຫ້ອມທາງຊອຍອັນນີ້. ແຕ່ລະບອບເກົ່າບໍ່ຮູ້ແຫຼະວ່າ ຄວາມຮູ້ກ່ຽວກັບນຳໃຊ້ທີ່ດິນ ຜູ້ໄປຈອງແລ້ວກໍໄດ້ຫຼາຍເທື່ອກໍເອົາໄປ. ການດຳເນີນກິດຈະກຳຂອງພວກເຮົາໃນຄັ້ງທີ 1 ແມ່ນລົງເກັບກຳຂໍ້ມູນທາງດ້ານທີ່ດິນ ແລະ ຊັບພະຍາກອນທຳມະຊາດ, ໂດຍໄດ້ນຳໃຊ້ເຄື່ອງມືແຜນວາດສາຍນ້ຳເຂົ້າໃນການເກັບກຳບັນຫາພາຍໃນບ້ານ, ຈຶ່ງເຮັດໃຫ້ເຮົາສາມາດສະຫຼຸບບັນຫາໄດ້ສີ່ຫົວຂໍ້ດັ່ງນີ້: 1. ການຖິ້ມຂີ້ເຫຍື້ອຊະຊາຍ ແລະ ຈູດຂີ້ເຫຍື້ອ. 2. ບັນຫາຄວາມຮູ້ທາງດ້ານການນຳໃຊ້ທີ່ດິນ, ໂດຍສະເພາະບ້ານທີ່ບໍ່ມີທາງອອກ. 3. ການນຳໃຊ້ສານເຄມີເຂົ້າໃນການປູກຝັງ. 4. ມົນລະພິດທາງກິ່ນ, ໂດຍສະເພາະກິ່ນຂອງການລ້ຽງໝູ. ພາຍຫຼັງທີ່ໄດ້ວິເຄາະການເກັບກຳຂໍ້ມູນແລ້ວ, ພວກເຮົາຈຶ່ງໄດ້ມີການຄົ້ນຄວ້າບັນດາກົດໝາຍທີ່ສອດຄ່ອງກັບການເກັບກຳຂໍ້ມູນ ເພື່ອທີ່ຈະກະກຽມລົງບ້ານໃນຄັ້ງທີ 2. ເຊິ່ງໃນຄັ້ງນີ້ ພວກເຮົາໄດ້ນຳເອົາຄວາມຮູ້ທາງດ້ານກົດໝາຍ, ໂດຍສະເພາະກົດໝາຍທີ່ດິນ, ເຊິ່ງປະກອບມີສາມມາດຕາດ້ວຍກັນ ທີ່ຈະລົງໄປເຜີຍແຜ່ໃນຄັ້ງທີ 2. 1. ການນຳໃຊ້ດິນຕາມປະເພນີ. 2. ສິດຂອງຜູ້ໄດ້ຮັບສິດນຳໃຊ້ທີ່ດິນ. 3. ການຂຶ້ນທະບຽນທີ່ດິນ. ສຳລັບວິທີການໃນການລົງເຜີຍແຜ່ຂອງພວກເຮົາ ປະກອບມີຫຼາຍຮູບແບບເຊັ່ນ ຮູບພາບ, ວິດີໂອ, ການເຮັດວຽກເປັນກຸ່ມ ແລະ ກິດຈະກຳຕ່າງໆ. ພາຍຫຼັງການລົງບ້ານຄັ້ງທີ 2 ແລ້ວ, ອົງການຈັດຕັ້ງບ້ານໄດ້ສັງລວມບັນດາຄວາມຄິດເຫັນຂອງປະຊາຊົນພາຍໃນບ້ານ ເພື່ອສະເໜີຕໍ່ກັບພວກເຮົາໃຫ້ເຮັດກິດຈະກຳໃນຄັ້ງທີ 3 ນີ້ຄື 1. ການກຳຈັດສິ່ງເສດເຫຼືອ. 2. ການບຳບັດສິ່ງເສດເຫຼືອ. ກິດຈະກຳໃນຄັ້ງທີ 3 ນີ້ ນອກຈາກການລົງເຜີຍແຜ່, ເຮົາຍັງໄດ້ມີການແບ່ງກຸ່ມເພື່ອທົດລອງການແຍກຂີ້ເຫຍື້ອກ່ອນລົງປະຕິບັດໂຕຈິງ. ໃນການລົງບ້ານຄັ້ງທີ 3 ນີ້ຈະມີຄວາມພິເສດຫຼາຍກວ່າທຸກຄັ້ງ, ເພາະເຮົາໄດ້ມີການຮ່ວມກັນອະນາໄມລວມບ້ານອີກດ້ວຍ. ນອກຈາກນີ້ຍັງມີວິດີໂອ ແລະ ບາງຄວາມຄິດເຫັນຈາກປະຊາຊົນພາຍໃນບ້ານມາໃຫ້ທຸກທ່ານມາຮັບຊົມໄປພ້ອມໆກັນ. ຄວາມເຂົ້າໃຈຂອງປະຊາຊົນກະຫຼາຍໆຂຶ້ນເລື່ອງກົດໝາຍທີ່ດິນນີ້ເນາະ, ປະຊາຊົນມີຄວາມກະຕືລືລົ້ນ ຢາກຮຽນຮູ້ ຢາກແລກປ່ຽນບົດຮຽນນຳນັກຮຽນນັກສຶກສາເນາະ, ເລື່ອງສິ່ງແວດລ້ອມນີ້ແຫຼະເນາະ, ສ່ວນຫຼາຍເລື່ອງຂີ້ເຫຍື້ອເນາະ, ເຮົາມາ ແມ່ນຢູ່ທີ່ດິນຂອງບ້ານເຮົານີ້ ບ້ານໂພນຫໍ້ນີ້ມີຂຸມຂີ້ເຫຍື້ອສະເພາະຢູ່, ແຕ່ວ່າສ່ວນຫຼາຍເຂົາເຈົ້າບໍ່ຖິ້ມໃສ່ຂຸມຫັ້ນນະ, ເລາະຕາມທາງຊະຊາຍຫັ້ນນະ, ມັນກໍເປັນການບໍ່ງາມຕາ. ທີ່ນຳຫົວຂໍ້ມາເຜີຍແຜ່ນີ້ ຖືວ່າມີຜົນປະໂຫຍດຫຼາຍ, ຫົວຂໍ້ດີ ຖືວ່າກ່ຽວກັບສິດເນາະ, ສິດນຳໃຊ້ທີ່ດິນ ແລ້ວກະອັນການນຳໃຊ້ຕາມປະເພນີ ຖືວ່າເໝາະສົມແລ້ວ ທີ່ເອົາມານີ້ນະ ແລ້ວເປັນບົດຮຽນໃຫ້ປະຊາຊົນ ແລ້ວກໍມີຄຳຖາມຄຳຕອບທີ່ດີ ປະຊາຊົນຈະໄດ້ກໍມີຄວາມເຂົ້າໃຈຫຼາຍ. ຂັດແຍ່ງກັນເລື່ອງໄຮ່ເລື່ອງນາ ເລື່ອງດິນທາງຫ້ອມທາງຊອຍອັນນີ້. ຈາກນີ້ມາເຮົາໄປເບິ່ງພວກລູກສາຍວິດີໂອໃຫ້ເບິ່ງ. ມັນກໍໄດ້ຫຍັບໄດ້ຍ້າຍໃສ່ກັນແລ້ວ. ຕົວຢ່າງຄືທາງເຂົ້າເຮືອນພໍ່ນີ້ນີ້ ຫຼັງຈາກນັ້ນນະ ພໍ່ກໍ ເຂົາເຈົ້າກໍອະນຸຍາດແລ້ວໃຫ້ມ້າງຮື້ ຕົກແລງວ່າຈັ່ງຊີ້ ໃຫ້ລົດນີ້ແລ່ນເຂົ້າສະດວກ. ໂອ້ ແຕ່ກີ້ກໍບໍ່ເປັນແນວນີ້. ໂອ້ ມຶງຄຶງ ເຈົ້າກໍວ່າເຈົ້າ ຂ້ອຍກໍວ່າຂ້ອຍ. ດຽວນີ້ລະບົບອັນນີ້ເຂົ້າມາແລ້ວ ພວກລູກເຂົ້າມາເຜີຍແຜ່ນີ້ນະ ຖືວ່າມີອັນດີຫຼາຍ. ຄືພາກພູມໃຈທີ່ວ່າລູກຫຼານໄດ້ມາລົງວຽກລົງງານນຳບ້ານໂພນຫໍ້ເຮົານີ້. ບ້ານໂພນຫໍ້ເຮົານີ້ເປັນບ້ານທີ່ວ່າຢູ່ບ້ານຂອກລີກ ແລ້ວພໍ່ລ້າງເພິ່ນກໍບໍ່ມາ ຍັງບໍ່ມີມາຈັກເທື່ອ. ມາຊິລູກຫຼານໃໝ່ນັ້ນນີ້ກະຮູ້ຈັກມີຄວາມຮູ້ສຶກວ່າດີໃຈແລ້ວ ເພາະວ່າລູກຫຼານກໍໄດ້ບົດຮຽນນຳ ພໍ່ແມ່ພີ່ນ້ອງກໍໄດ້ບົດຮຽນນຳ. ສິ່ງທີ່ນ້ອງໄດ້ຮັບຈາກການເປັນອາສາສະໝັກໂຄງການໄດ້ເນາະ, ໜຶ່ງ ແມ່ນນ້ອງໄດ້ຮັບປະສົບການໃໝ່ໆຈາກການຮ່ວມມືກັບປະຊາຊົນ ແລະກະພາຍໃນທີມ. ສອງ ໃນດ້ານທັກສະ ບໍ່ວ່າຈະເປັນຜູ້ອຳນວຍຄວາມສະດວກໃນການເຜີຍແຜ່ກົດໝາຍ ແລະກະຄວາມຮູ້ຕ່າງໆໃຫ້ກັບປະຊາຊົນ. ນ້ອງເອງໄດ້ມີການພັດທະນາທາງດ້ານທັກສະໃນການເວົ້ານຳອີກ. ສຳລັບຄວາມຮູ້ສຶກຂອງນ້ອງເນາະ, ນ້ອງຮູ້ສຶກດີໃຈຫຼາຍ ທີ່ໄດ້ມາເປັນອາສາສະໝັກຂອງໂຄງການໄລຟ໌ເນາະ ເພາະວ່າຕອນຍັງນ້ອຍນ້ອງກໍມີຄວາມຝັນ ຢາກມາເຮັດວຽກນຳໂຄງການ ຢາກພັດທະນາບ້ານ, ພັດທະນາຊຸມຊົນ ແລະ ພັດທະນາສັງຄົມ. ສຳລັບຄວາມປະທັບໃຈຂອງນ້ອງເອງ ຮູ້ສຶກວ່າທາງປອດຂອງຊາວບ້ານທີ່ເຂົາເຈົ້າໃຫ້ຄວາມຮ່ວມມືໃນການລົງໄປເຜີຍແຜ່ແຕ່ລະເທື່ອນັ້ນ ຮູ້ສຶກວ່າພາຍໃນບ້ານຕ້ອນຮັບເຮົາຄ່ອນຂ້າງດີ ແລ້ວກໍຮູ້ສຶກວ່າ ຄືເຮົາບໍ່ໄດ້ໄປຫາຄົນທີ່ເຮົາບໍ່ຮູ້ຈັກ ຄືຮູ້ສຶກວ່າເຮົາສາມາດລົງໄປຫາພໍ່ແມ່ບໍ່ ຮູ້ສຶກວ່າເປັນຄົນລຶ້ງເຄີຍກັນເລີຍພາຍໃນບ້ານຂອງພວກເຮົາ. ສຸດທ້າຍນີ້ ນ້ອງຕາງໜ້າເຈົ້າຂອງບ້ານ ບ້ານໂພນຫໍ ຮູ້ສຶກຂໍຂອບໃຈທາງໂຄງການທີ່ໃຫ້ໂອກາດບ້ານຂອງເຮົາເປັນສ່ວນໜຶ່ງໃນການພັດທະນາທາງດ້ານກົດໝາຍ. ນອກຈາກນັ້ນ ຍັງຂໍຂອບໃຈທາງໂຄງການທີ່ໃຫ້ບັນດານັກສຶກສາ ແລະ ປະຊາຊົນພາຍໃນບ້ານ ໄດ້ມີການພັດທະນາຄວາມຮູ້ຄວາມສາມາດຂອງຕົວເອງ ໃຫ້ມີການພັດທະນາຂຶ້ນຢູ່ເລື້ອຍໆ. ນ້ອງເຊື່ອວ່າໃນຄວາມຮູ້ທີ່ເຮົາໄດ້ໃນຄັ້ງນີ້ ຈະນຳໃຊ້ໃຫ້ເກີດປະໂຫຍດທັງໃນປັດຈຸບັນ ແລະ ອະນາຄົດຢ່າງແນ່ນອນ. ຂໍຂອບໃຈ.